ກຽມຈິງຫຼີດ ຂັ້ນຕອນການເລີ່ມຕົ້ນເນາະ ເຮົາຕ້ອງກຽມອຸປະກອນ ກຽມອຸປະກອນ ໜຶ່ງ ມີກຽມແປ້ງຕ່າງ ເຮົາໃສ່ແກບ ນຳແກບມາໜຶ່ງ ກັນໜຶ່ງ ທາເກືອ ແລ້ວກໍເອົາໄປຮອງພື້ນ ເພື່ອຮັກສາຄວາມຊຸ່ມ ເວລາເຮົານ້ຳອາຫານເສດເຫຼືອຕົກລົງມາ ມັນຈະບໍ່ເຮັດໃຫ້ເປື້ອນ. ແລ້ວກໍນຳເອົາຢາຟັນຈິງຫຼີດຢູ່ໄຂ່ມັນນະ ເຮົາຈະນຳເອົາໄຂ່ມັນມາເລີຍ ນຳມາຈາກໂຕ ການປະສົມ ຈະນຳເອົາໄຂ່ມັນມາຟັກລ້ຽງ. ໃນໄລຍະລະດູຮ້ອນກໍຈະແມ່ນອາທິດປາຍ ກໍ 2 ແຊບ ຄັນແມ່ນໄລຍະຍາມໜາວກໍຈະກາຍໄປ 2 ອາທິດປາຍ. ແຕ່ມື້ວານນີ້ກໍຢູ່ເລີຍ ຕົວນ້ອຍໃຫຍ່. ແຕ່ພໍອອກ 3 ມື້ແລ້ວ ເຮົາກໍເລີ່ມອາຫານ ຕອນຍັງນ້ອຍຫັ້ນກໍຄືເອົາໃຫ້ແບບຜ້າແພຝ້າຍນີ້ແຫຼະ ນ້ຳ ເວລາໄດ້ 3 ອາທິດ ຫຼື 4 ອາທິດຂຶ້ນໄປ ກໍຈະປ່ຽນການໃຫ້ນ້ຳ ເອົາໃຫ້ລູກນ້ຳດື່ມທີ່ເຮົາກິນລົງໄປນັ້ນ ກິນນ້ຳ ເອົາໃສ່ໃນປາກ ໄປ ເອົາຕັບ ແລ້ວມັນກໍສ້າງໄຕຂຶ້ນ. ອາຫານກໍຈະໃຫ້ຄືກັບນ້ຳໃຫ້ທັງ ໃຫ້ທຸກໆເທື່ອທີ່ໃຫ້ອາຫານ ເຮົາກໍຈະໃຫ້ນ້ຳພ້ອມ ທັງເຊົ້າທັງແລງ ທັງເຊົ້າກໍ 7 ໂມງ ທັງແລງກໍ 5 ໂມງ. ເວລາອາຍຸຈິງຫຼີດຮອດ 45 ມື້ ມັນກໍຈະເລີ່ມມີສຽງຮ້ອງ ສຽງຮ້ອງ ມັນກໍຈະໄດ້ກຽມເອົາໄຂ່ ເພື່ອເຮົາຈະໄດ້ແຊບ ສາຍ ກຽມເອົາໄຂ່ ໄຂ່ໄລຍະຊີວິດຂອງມັນ ໄຂ່ຫັ້ນມັນຈະມີຢູ່ສີ່ໄລຍະ ໄລຍະທີໜຶ່ງ ໄຂ່ ແລ້ວແຕ່ຄວາມມັນ